ຊຸມື້ນີ້ເຈົ້າວ່າເຈົ້າບໍ່ໄດ້ເອີ້ນພໍ່ ເຈົ້າວ່າພໍ່ ເຈົ້າເອີ້ນແນວໃດ? ເອີ້ນພໍ່ແຣະ. ພໍ່ແຣະ. ໂດຍ. ຊື່ລາວບໍ່? ບໍ່ແມ່ນຊື່ລາວ ຊື່ນ້ອງຂ້ອຍ. ເອີ ຊື່ນ້ອງອັນນີ້ບໍ່? ໂດຍ. ແລ້ວລູກລາວບໍ່ຊະ? ຊື່ລູກລາວນະ. ບໍ່ ອັນລູກອັນນຳແມ່ເຈົ້ານີ້ມີຜູ້ດຽວລະບໍ່? ຕອນ ໂດຍ ຜູ້ຊາຍນະ. ຜູ້ຊາຍຜູ້ໜຶ່ງ ຂ້ອຍແຫຼະ. ບໍ່ ອັນນ້ອຍໆ ອັນມື້ວານມື້ຊືນນີ້ ອັນຢູ່ນັ່ງຢູ່ນີ້ນະ ອັນລູກລາວຄົນນີ້ລະຫວາ? ບໍ່ແມ່ນ. ບໍ່ແມ່ນລະຫວາ? ໂດຍ. ແຕ່ວ່າເອີ້ນຊື່ແບບວ່າພໍ່ຜູ້ນີ້ຊື່. ໂດຍ. ກໍນ້ອງຂ້ອຍເອີ້ນລາວວ່າພໍ່ເດ້. ລາວຍັງນ້ອຍເດ້. ໂດຍ. ລາວບໍ່ຮູ້ເດ້. ແຕ່ວ່າບໍ່ໄດ້ແມ່ນພໍ່ລາວຄືກັນເນາະ. ໂດຍ. ອໍ ສະແດງວ່າອັນວ່າເຈົ້າກັບແມ່ກັບລາວນີ້ມີແຕ່ເຈົ້າຜູ້ດຽວ? ໂດຍ. ອໍ ລູກຜູ້ດຽວ ລູກຕ່າງພໍ່ເນາະ ຕ່າງພໍ່ ເພາະວ່າພໍ່ເລີກລາກັນຕັ້ງແຕ່ຍັງນ້ອຍໆ. ໂດຍ. ແລ້ວບັດນີ້ກັບມາຢູ່ຫວ່າງປີກີ້ນີ້ພີ່ນ້ອງເອີຍ ປີ 2025 ນີ້ເນາະ ບ່າວບຸນກໍໄດ້ຖາມເລື່ອງລາວເບິ່ງເນາະ ເພາະວ່າເຫັນນ້ອງເພິ່ນເວົ້າໃນອັນນັ້ນຢູ່ເມື່ອກີ້. ຄືເກົ່າພີ່ນ້ອງເອີຍເນາະ ມື້ນີ້ກໍລົມ ມີລົມແຮງ ແຕ່ຢູ່ບ້ານນີ້ບໍ່ຮູ້ວ່າລົມຫຼືບໍ່ພີ່ນ້ອງເອີຍເນາະ. ເນາະ ມື້ນີ້ກໍທີມງານເຮົາກໍຖືວ່າຕາວໆ ປ່ວຍໆ ລົງເນາະ. ມື້ນີ້ເປັນມື້ 14 ກຸມພາພີ່ນ້ອງເນາະ ກໍບໍ່ມີຫຍັງໃຫ້ລູກໃຫ້ເມຍຊ້ຳ ແຕ່ກະເມືອພີ່ນ້ອງເອີຍເນາະ ເຮັດຈັ່ງໃດຊະ ມາກໍຫຼາຍມື້ແລ້ວ ຈັກຊິໄດ້ຫຍັງໃຫ້ລູກໃຫ້ເມຍກໍໄດ້ເນາະ. ຫາເບິ່ງດອກໄມ້ລ້ຳດອກລ້ຳໃດນີ້ແຫຼະເນາະ. ມັນຊິຊື້ຫຼວງຫຼາຍນີ້ ມັນກໍບໍ່ມີເງິນມີທອງພີ່ນ້ອງ ຊຸມື້ນີ້ເນາະ. ມີແຕ່ວ່າຮັກແພງຄືເກົ່າຫັ້ນແຫຼະເນາະ ລູກເມຍ. ເອົາ ກ່ອນອື່ນກະສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົາ ມື້ນີ້ກະມາພົບພໍ້ກັນທີ່ຕົ້ນມະມ່ວງເນາະ ບໍ່ມີເປັດມື້ນີ້ພີ່ນ້ອງ ປົກກະຕິມີເປັດຢູ່ນີ້ເນາະ. ມື້ນີ້ກະຊິມາຫາທາງນ້ອງໃຈດີເນາະ ກະຄືເກົ່ານະພີ່ນ້ອງເນາະ. ທາງ FC ກະຖືວ່າຢາກໃຫ້ເຂົ້າມາຫາເນາະ ທັງນ້ອງໆສາມຄົນ. ແຕ່ມື້ນີ້ອາດຊິຖາມເລື່ອງລາວຊີວິດແບບຂອງນ້ອງໃຈດີແບບຜູ້ດຽວລອງເບິ່ງພີ່ນ້ອງເນາະ ເປັນຈັ່ງໃດເນາະ. ເພາະວ່າທາງນ້ອງລາວນີ້ກະ ຕອນນັ້ນພໍ່ກັບແມ່ລາວນີ້ກະແຍກທາງກັນຄືກັນແຫຼະເນາະ ແຍກທາງແບບວ່າຫາກະໄດ້ກັບມາຢູ່ນຳກັນປີ 2025 ນີ້ເນາະ ປະຕັ້ງແຕ່ຍັງນ້ອຍໆລາວວ່າ ພໍ່ກັບແມ່ນີ້ເນາະ. ແລ້ວກໍກັບມາເອົາກັນຕອນອາຍຸ 11 ປີເນາະ. ເຫັນທາງນ້ອງໆເພິ່ນເວົ້າມື້ກີ້ນີ້. ໄປຊະພີ່ນ້ອງເນາະ ຈັ່ງໃດກະມາຖາມເລື່ອງລາວຊີວິດຂອງນ້ອງເພິ່ນນຳກັນເນາະ. ເຮືອນນ້ອຍ ໂອ້ຍ ໂດຍ ໂດຍ ກິນ ກິນ ກິນສົ້ມທາງນັ້ນເນາະ. ແລະເນາະ ເຮືອນຊານທີ່ວ່າປັດຈຸບັນທີ່ວ່າລາວເກີດຢູ່ນີ້ເລີຍ. ຍັງໃຊ້ຢູ່ເນາະ ຄົກນີ້ເນາະ. ຍັງຕຳຢູ່ໄອ້ຫຼານນີ້ນະ. ໂອ້ ຕຳມື້ເຊົ້ານີ້ເລີຍ. ຕຳໃສ່ ຮະ ຕຳໃສ່ຫຍັງນີ້ນະ? ຕຳໝາກເຜັດ. ມີອັນດຽວນີ້ບໍ່? ເອີ ອັນນີ້ແມ່ນ ຟັງສຽງກ່ອນ. ໂອ້ຍ ພີ່ນ້ອງເອີຍ ເພິ່ນໜີບໄມກ່ອນ. ເອົາ ສະບາຍດີເດີລູກຫຼານເດີ. ສະບາຍດີ. ເອີ ອັນນີ້ນີ້ມີອັນດຽວນີ້ເລີຍບໍ່? ໂດຍ. ມັນແຕກໄດ້ຈັກເດືອນຈັກປີແລ້ວນີ້ນະ? ໄດ້ 2 ເດືອນແລ້ວ. 2 ເດືອນແລ້ວ. ໂດຍ. ເອີ ຄືບໍ່ຊື້ໃໝ່ລະ? ບໍ່ມີເງິນ. ບໍ່ມີເງິນ. ເອີ ເນາະ ຖືວ່າແຕກຄັກແຕກແນ່ອີ່ຫຼີ. ແຕ່ວ່າກໍຄືວ່າແຫຼະ ມັນບໍ່ມີເນາະ ຈຳເປັນຕ້ອງໄດ້ໃຊ້. ຊຸມລະບ່າວກໍເຄີຍໃຊ້ຢູ່ ບໍ່ແມ່ນວ່າບໍ່ເຄີຍເດ້ພີ່ນ້ອງເອີຍ. ມັນຈຳເປັນເດ້. 2-3 ເດືອນແລ້ວຍັງໃຊ້ຢູ່ ອັນມັນແຕກມານີ້ເນາະ ເພາະວ່າມັນບໍ່ມີເນາະ. ຄົກນີ້ກໍປະມານ 50 ພັນ 60 ພັນນີ້ກໍໄດ້ແລ້ວ ຊື້ເນາະ ແຕ່ວ່າມັນບໍ່ໄດ້ຊື້ເນາະ. ອັນເຮືອນຫຼັງນີ້ນະ ເປັນເຮືອນທີ່ວ່າເຈົ້າເກີດເລີຍບໍ່ລູກ? ໂດຍ. ອໍ ເກີດຢູ່ນີ້ເລີຍ. ອັນ ຫຼັງຈາກອັນວ່າອັນນີ້ແລ້ວ ເຈົ້າໄປນອນຢູ່ເຮືອນອັນພໍ່ຕູ້ກັບແມ່ຕູ້ຕອນອາຍຸຈັກປີຊັ້ນລະ? ບາງເທື່ອກໍນອນ ບາງເທື່ອກໍບໍ່ນອນ. ອັນ ບາງເທື່ອກໍນອນນີ້ ບາງເທື່ອກໍໄປນອນພຸ້ນຈັ່ງຊີ້ບໍ່? ນອນໂຮງງານ. ໂຮງງານໃສ? ໂຮງງານໃກ້ໆນີ້. ມັນເປັນໂຮງງານຫຍັງນະ? ເຜົາ. ຮະ? ໂຮງງານເຂົາເຜົາ. ເຜົາຫຍັງ? ໝໍ້ແບງ. ເຜົາໝໍ້ແບງ? ໂດຍ. ອໍ ບ່ອນໃດລະ? ພຸ້ນໆ ໃກ້ໆ. ແຕ່ເຫິງນະບໍ່ ໂຮງງານນັ້ນນະ? ໂດຍ. ອໍ ຊຸມື້ນີ້ຈຸເຈົ້າບໍ່ໄດ້ພາກັນນອນນີ້ບໍ່ຊະ? ບໍ່ໄດ້ນອນເຮືອນບໍ່ຊະ? ໂດຍ. ໄປນອນຢູ່ພຸ້ນ? ໂດຍ. ໄປ ເອົ້າ ຕອນໄປນອນໄປໃນໃດນະ ໃຜມາຮັບ? ພໍ່ນາງຫຼຽງ ແລະ ນ້າບ່າວ. ອໍ. ບາງເທື່ອກໍມີຄົນໄປສົ່ງ ບາງເທື່ອກໍຂັບລົດໄປເອງ. ອໍ ຄືຄືນນີ້ກໍບໍ່ໄດ້ນອນນີ້ບໍ່? ບໍ່ໄດ້ນອນເຮືອນບໍ່? ໂດຍ. ໄປນອນຢູ່ພຸ້ນ ສ່ວນຫຼາຍນະໄປນອນຢູ່ພຸ້ນບໍ່? ໂດຍ. ອໍ ໄປນອນເຝົ້າໝໍ້ແບງ. ໂດຍ. ໝໍ້ແບງໄຟນີ້ເນາະ? ໂດຍ. ບໍ່ໄດ້ແມ່ນອັນເພິ່ນກຳລັງສ້າງໃໝ່ນີ້ ບໍ່ໄດ້ແມ່ນຕິ? ບໍ່ຮູ້. ເອົ້າ ອັນໂຮງງານອັນເພິ່ນສ້າງໃໝ່ນີ້ບໍ່ໄດ້ແມ່ນຫວາ? ບໍ່ ໂຮງງານຢູ່ພຸ້ນ. ຢູ່ບ່ອນອັນວ່າໂຄ້ງຫັ້ນບໍ່? ໂດຍ. ໝ່ອງໂຄ້ງນັ້ນນະ ຢູ່ໝ່ອງຊ້າຍມືບໍ່? ແມ່ນບໍ່? ຢູ່ທາງພຸ້ນ. ເອົາວ່າໝ່ອງໂຄ້ງອັນແຖວສວນກ້ວຍນະ ແມ່ນບໍ່? ບ່ອນໝາກກະພາງ ເອີ້ນຫຍັງ? ມັນກົກໝາກຫຍັງ? ກົກໝາກກະພາງເອີ້ນ. ໝາກກະພາ? ໝາກກະພາງ. ຢູ່ບ່ອນໃດເດ້ບາດເນາະ? ກົກໝາກກະບ້າ. ເທິງໂຮງງານ ໂຮງງານຫຍັງ? ບ່ອນນີ້ໂຮງງານ ບ່ອນນັ້ນໂຮງງານນະ. ບ່ອນໃດເດ້ບັດນີ້? ເລີຍໄປ ຍັງຮອດແລ້ວບໍ່ ລານມັນຕົ້ນນະ? ລານມັນຕົ້ນໝ່ອງເລີຍໝ່ອງໂຄ້ງນະ ຮອດແລ້ວບໍ່? ໂອ້ໂຫ. ເອົ້າ ມັນມີລານມັນຕົ້ນເດ້ ຢູ່ຫາໝ່ອງໂຄ້ງເດ້ ລານມັນຕົ້ນອັນເພິ່ນຂາຍມັນນັ້ນເດ້. ເອີ ຢູ່ນັ້ນແຫຼະ. ບໍ່? ໂດຍ. ຢູ່ຫັ້ນເລີຍບໍ່? ໂດຍ. ກ່ອນ ອັນນີ້ເດີ ອັນນີ້ໂຄ້ງເນາະ ນີ້ໂຄ້ງ ແລະໂຄ້ງມາມັນຊິມີລານມັນຕົ້ນຢູ່ນີ້ນີ້ ແຕ່ວ່າອັນໝ່ອງເຈົ້າຢູ່ມັນຊິຢູ່ໝ່ອງໂຄ້ງນີ້ບໍ່? ໂດຍ. ອໍ ພາກັນໄປນອນພຸ້ນເລີຍ. ໂດຍ. ອັນ ບໍ່ແລ້ວ ອັນເຈົ້າເລີ່ມໄປນອນຕັ້ງແຕ່ຕອນເຈົ້າຈັກປີຫັ້ນນະ ເລີ່ມໄປນອນພຸ້ນ? ປະມານ 10 ປີ 10 ປີ ປະມານ 10 ປີ 9 ປີ. 10 ປີ. ໂດຍ ໂດຍ. ກໍຄືເວົ້າງ່າຍ ບໍ່ໄດ້ຄ່ອຍນອນຢູ່ນີ້ເນາະ? ໂດຍ. ມີແຕ່ແມ່ກັບນ້ອງແມ່ນບໍ່? ໂດຍ. ກໍຖືວ່າຕອນນັ້ນວ່າ ຄືໄດ້ຍິນວ່າແຕ່ກ່ອນແຕ່ກີ້ນີ້ຄືພໍ່ກັບແມ່ເຈົ້າປະກັນບໍ່? ໂດຍ. ປະແລ້ວກັບມາອີກ ແລ້ວມີເມຍແລ້ວ ມີເມຍມີລູກ. ອໍ ມີລູກ ມີລູກຫຼາຍແລ້ວລາວມີ. ອັນທາງພໍ່ເຈົ້ານີ້ນະ? ໂດຍ. ອໍ ມີເມຍແລ້ວປະ ແລ້ວຕີເມຍລາວ. ບໍ່? ໂດຍ. ອໍ ແລ້ວກັບມາຫາແມ່ຂ້ອຍ. ແລ້ວລູກ ອັນຜູ້ນ້ອຍນີ້ລູກໃຜຊະ? ອັນນ້ອງເຈົ້ານີ້ນະ ລູກຂອງພໍ່ເຈົ້ານີ້ບໍ່? ບໍ່ແມ່ນ. ແມ່ເຈົ້າກໍມີຜົວໃໝ່ຄືກັນ? ໂດຍ. ອໍ ຄືແມ່ເຈົ້ານີ້ກໍມີຜົວໃໝ່ຄືກັນ ແລ້ວກໍມີລູກຜູ້ໜຶ່ງ. ໂດຍ. ແລ້ວກໍປະກັນ. ປະ. ອໍ ແລ້ວບັດນີ້ພໍ່ກໍມີເມຍໃໝ່ ແລ້ວກໍ ມີເມຍໃໝ່ຫຼາຍຄົນ. ຫຼາຍຄົນເລີຍ? ໂດຍ. ອໍ ລູກລາວຈົນເປັນສາວແລ້ວ ຫຼາຍຄົນ ລູກລາວ. ໂດຍ ໂດຍ. ອໍ ພໍ່ເຈົ້ານີ້ບໍ່ໄດ້ແມ່ນເອົາແມ່ເຈົ້າຄົນທຳອິດບໍ່ຊະ? ແລ້ວເອົາກ່ອນ ແລ້ວເອົາ ແລ້ວປະ ປະແລ້ວເອົາແມ່ຂ້ອຍ ແລ້ວປະ ປະແລ້ວເອົາເມຍໃໝ່ ເອົາເມຍໃໝ່ກໍປະ ກັບມາເອົາແມ່ຂ້ອຍອີກ. ໂອ້ ໂອ້ ເວົ້າງ່າຍ ກ່ອນຊິມາມີແມ່ເຈົ້ານີ້ກໍມີກ່ອນແລ້ວ. ໂດຍ. ແລ້ວກໍມາປະກັບແມ່ເຈົ້າໄປເອົາອີກ. ໂດຍ. ເອົາອີກຜູ້ໃໝ່ເປັນສາມເນາະ ເອົາແລ້ວກໍປະກັບອີກເປັນສີ່ເນາະ ແລ້ວກັບມາຫາແມ່ເຈົ້ານີ້ເນາະ. ໂດຍ. ເວົ້າໝົດນີ້ປະມານສີ່ຄົນນະ ຕາມທີ່ລາວເວົ້າເນາະ. ແຕ່ມີລູກເບິດທຸກຄົນບໍ່? ໂດຍ. ລາວຫາກໍກັບມາປີໃດລະ? ຫຍັງ? ອັນພໍ່ເຈົ້າກັບຄືນມາປີໃດ? ປີ ກັບມາຢູ່ນຳແມ່ເຈົ້າອີກເທື່ອໜຶ່ງ? ໄດ້ 1 ປີແລ້ວ. 1 ປີ. ອໍ ອໍ ສະແດງວ່າຕອນນ້ອຍໆນີ້ກະແມ່ເຈົ້າລ້ຽງ? ໂດຍ. ຜູ້ດຽວ? ແລະແມ່ເຖົ້າລ້ຽງ. ກັບແມ່ເຖົ້າ? ໂດຍ. ອໍ. ໂດຍ ໂດຍ. ເພາະວ່າເຫັນໄດ້ຍິນນ້ອງເພິ່ນເວົ້ານຳກັນເມື່ອກີ້ເນາະ ພີ່ນ້ອງເນາະ ວ່າເພິ່ນກໍບໍ່ໄດ້ເຄີຍຮູ້ມາກ່ອນເນາະ. ເພິ່ນວ່າບໍ່ຢາກເອີ້ນພໍ່ວ່າຕິ. ໂດຍ. ເປັນແນວໃດລະ? ບໍ່ຢາກເອີ້ນ. ຄວາມຮູ້ສຶກເປັນແນວໃດ? ຮະ? ເຈົ້າຄຽດແບບໃດ? ຮະ? ແບບວ່າຄຽດແບບວ່າເພິ່ນປະເຈົ້າໄປແຕ່ນ້ອຍຊີ້ບໍ່? ຮະ? ບໍ່ຢາກເອີ້ນວ່າພໍ່. ເອົ້າ ແບບວ່າເຈົ້າຄຽດແບບວ່າພໍ່ເຈົ້າປະກັບແມ່ເຈົ້າແຫຼະ ເພິ່ນບໍ່ໄດ້ລ້ຽງຈັ່ງຊີ້ບໍ່? ໂດຍ. ກໍເລີຍພໍກັບມາແລ້ວບໍ່ຢາກເອີ້ນບາດນີ້. ໂດຍ. ໂດຍ ໂດຍ. ບໍ່ຢາກເອີ້ນກະບໍ່ໃຫ້ຄຽດ ບໍ່ໃຫ້ຊັງເພິ່ນເດີຫຼ້າເດີ. ໂດຍ. ຈັ່ງໃດເພິ່ນກໍພໍ່ເຮົາເນາະ ເພາະວ່າເຖິງແມ້ວ່າຊິເປັນຈັ່ງໃດກະພໍ່ເນາະ ສາຍເລືອດຄືເກົ່າ. ຖ້າບໍ່ມີເພິ່ນເຮົາກໍບໍ່ໄດ້ເກີດເນາະ ເຮົາຄິດເອົາແບບນີ້. ບໍ່ໃຫ້ຄິດຫຼາຍແລ້ວແບບນັ້ນນະເນາະ. ແລ້ວບັດນີ້ກະເພິ່ນກະອາດຈະກັບມາຄືນດີກັນເນາະ ມາອີກຮອບໜຶ່ງເນາະ. ເຮືອນຫຼັງນ້ອຍນີ້ກໍແມ່ນເຮືອນເຈົ້າເກີດຢູ່ນີ້ເລີຍເນາະ? ເກີດຢູ່ນີ້ພີ່ນ້ອງເອີຍ. ຈົນວ່າໃຫຍ່ ປີນີ້ກະ 12 ແລ້ວວ່າປີນີ້ນະ. ໂດຍ 12 ປີ. ຈົນຫັກພຸ້ນແຫຼະ ເບິ່ງເນາະ ເຕີຍລຸກເຕະເຊະຢູ່ອັນນີ້ນະ. ຫັກຄັກຫັກແນ່ດີເດ້ ຫັກຈົນວ່າອັນນັ້ນ. ໜ້າຝົນລາວກໍນອນຢູ່ນີ້ວ່າຕິ? ນອນຢູ່ນີ້. ຍາມເຮັດໄຮ່ເຮັດສວນກໍມານອນຢູ່ນີ້ບໍ່? ໂດຍ ບາງເທື່ອກໍແມ່ໄປຢູ່ພຸ້ນ ຢູ່ເຮືອນພໍ່ລາວແຫຼະ ເຂົາເອີ້ນ ເຮືອນພໍ່. ໂດຍ. ໂດຍ ເອົ້າ ຍາມເຮັດໄຮ່ເຮັດສວນ ຢ້ານວ່າທ່ຽວມານອນຢູ່ບ້ານຫັ້ນນະ ບໍ່ໄດ້ກັບ ຍ່າງກັບໄປກັບມາບໍ່? ແບບວ່າຄື ອັນນີ້ເປັນເຮືອນເນາະ ບາງເທື່ອຢູ່ໄຮ່ຊີ້ນະ ແບບວ່າຍາມເຮັດໄຮ່ນະ ເຮົາໄປນອນຢູ່ໄຮ່ເລີຍບໍ່? ບໍ່ ກັບ ກັບມາ. ໂດຍ. ຍ່າງກັບມາຊີ້ເນາະ? ໂດຍ. ໂດຍ ໂດຍ. ເອົາ ແຕ່ວ່າທັງເຈົ້າສາມຄົນນີ້ພາກັນໄປນອນຢູ່ຫັ້ນເລີຍເບິດເລີຍເນາະ? ໂດຍ ແຕ່ຈິງນອນຢູ່ເຮືອນ. ຮະ? ແຕ່ຈິງນອນຢູ່ເຮືອນ. ເອົາ ແຕ່ຈິງນະນອນເຮືອນ. ໂດຍ. ມີແຕ່ເຈົ້າກັບອັນນ່າ ນ້ອງລ້ຽງບໍ່? ໂດຍ. ແມ່ນໄປນອນພຸ້ນສອງຄົນ? ໂດຍ. ເປັນຈັ່ງໃດລະ ຄືໄດ້ໄປນອນພຸ້ນ ທີ່ໄປທີ່ມານີ້? ແບບໄປຫາຂຽດ ໄປຫາກົບເລີຍ ນອນຢູ່ພຸ້ນ. ເອີ ມັນສະບາຍຈັ່ງຊີ້ບໍ່? ໂດຍ. ມັນໃກ້ໝ່ອງຫາຂຽດຫາກົບຊີ້ບໍ່? ກົບຢູ່ພຸ້ນ ຍາມມີກົບ ກົບນັ້ນຫຼາຍຢູ່ພຸ້ນ. ຫຼາຍບໍ່? ໂດຍ. ອໍ ເຮົາໄປກ້ານໄປຫຍັງຊີ້ບໍ່? ໂດຍ. ອໍ ໄປເຍືອງກົບຊີ້ເນາະ ໄປເຍືອງກົບ ແລະ ຢູ່ນັ້ນບໍ່ມີໃຜ ມີໃຜແສງຕາເວັນນັ້ນ ແສງໄຟ. ຢູ່ຫັ້ນນະ? ໂດຍ. ບໍ່ໄດ້ມີໄຟຟ້າບໍ່? ບໍ່ມີ. ມືດກໍມັນປິດ ມັນບໍ່ມີໄຟ ມັນດັບ ມັນ ກໍມອດເລີຍ. ໂດຍ. ຄືອັນນີ້ກໍໃຊ້ອັນນັ້ນຄືກັນ ໄຟແສງຕາເວັນຄືກັນ. ໂດຍ. ເພາະວ່າໄຟເພິ່ນບໍ່ໄດ້ລົງເດ້ ມັນບໍ່ມີໝໍ້ແບງຢູ່ນີ້ເນາະ ມັນໝໍ້ແບງບໍ່ມີ ມັນມີແຕ່ສາຍພານຊື່ໆ ເພາະວ່າມັນມີສາມສີ່ຫຼັງໜຶ່ງລະບາດນີ້ ອັນເຮືອນຄົນນະ ຢູ່ໃສ? ແຖວຮິມທາງນີ້ ມີສາມສີ່ຫຼັງຄາໜຶ່ງລະວະ ເຮືອນຄົນນະນາ ໃນນີ້ມີແຕ່ໜຶ່ງລະວະ ສອງນີ້ວະ ສາມສີ່ຫຼັງນີ້ລະວະ. ໂດຍ. ມັນແບບວ່າບໍ່ມີໝໍ້ແປງຢູ່ນີ້ເນາະ ບໍ່ມີໝໍ້ແບງ. ແລ້ວບາດນີ້ມັນບໍ່ມີໄຟເນາະ. ໂດຍ ໂດຍ. ແລ້ວບາດນີ້ອັນຊຸເຈົ້ານີ້ຊິໄປນອນພຸ້ນຕະຫຼອດເລີຍບໍ່ລະ? ໂດຍ. ກັບແຕ່ຕອນເຊົ້າ ຕອນ 6 ໂມງ 7 ໂມງ. ເອົ້າ ເວລາໄປເຂົ້າໂຮງຮຽນໂຮງຫຍັງ ມັນກໍເພື່ອກັບມາແຕ່ພຸ້ນອີກນີ້. ໂດຍ. ບາງເທື່ອກໍກັບ ຂັບລົດເອງ. ບໍ່ຢ້ານບໍ່ຂັບລົດ? ເຂົາໃຫ້ຂັບ. ລົດຫຍັງເຈົ້າຂັບ? ລົດນ້າບ່າວ. ລົດຈັກນີ້? ໂດຍ. ເຈົ້າຂັບໄດ້ຊັ້ນບໍ່? ນາງລ້ຽງຂັບ. ເອີ ຂ້ອຍຂັບແລ້ວ ຂ້ອຍຂັບ ໄປຂັບລົດລົ້ມ. ລົ້ມ? ໂດຍ ລົ້ມຢູ່ແຄມທາງ. ເຈັບເດ້ເນາະ. ໂອ້ ມັນອັນຕະລາຍຢູ່ເດ້ ທາງໃຫຍ່ນີ້ເນາະ. ອີກຢ່າງເຈົ້າກໍຍັງຂີ່ລົດຍັງບໍ່ຢາກໄດ້ຢູ່ ຍັງນ້ອຍຢູ່ເນາະ ໂຕມັນຍັງນ້ອຍໆໜຶ່ງ. ໄປນອນພຸ້ນແຫຼະ ຕອນເຊົ້າມາເຂົ້າໂຮງຮຽນກໍແມ່ນມາອາບນ້ຳຢູ່ພີ້ບໍ່? ໂດຍ ບາງເທື່ອກໍອາບຢູ່ໂຮງງານ. ສະແດງວ່າເສື້ອຜ້າໜ້າແພນີ້ເຈົ້ານີ້ຕ້ອງຢູ່ພຸ້ນແດ່ ຢູ່ພີ້ແດ່? ໂດຍ ເອົາກັບຢູ່ນີ້ໝົດ ອາບຢູ່ນີ້. ອາບຢູ່ນີ້ແລ້ວຈຶ່ງໄປ? ໂດຍ. ອໍ ຢູ່ພຸ້ນນະບໍ່ໄດ້ມີເສື້ອຜ້າປ່ຽນບໍ່ຊະ ເວລາໄປ? ເອົາໄວ້ຢູ່ນີ້ ຢູ່ເຮືອນແມ່ເຖົ້າ. ເອົາໄວ້ຢູ່ເຮືອນແມ່ເຖົ້າໝົດເລີຍ? ໂດຍ. ກໍອັນນັ້ນນະ ກໍອາບນ້ຳແລ້ວກໍມາ ບາງທີອາບນ້ຳແລ້ວກໍໄປຈັ່ງຊີ້ເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ. ຄວາມຄິດໃນໃຈ ຢາກມີເຮືອນຫຼັງໃໝ່ຢູ່ບໍ່ລະ? ຢາກມີ. ຮະ? ຢາກມີ. ຖ້າຢາກມີເຮືອນຫຼັງໃໝ່ນີ້ ເຈົ້າຢາກຢູ່ກັບໃຜ? ປັດຈຸບັນນີ້ນະ ຢາກຢູ່ກັບໃຜ? ແມ່. ກັບແມ່? ແມ່ເຖົ້າ. ແມ່ເຖົ້າ. ໂດຍ ແມ່ກໍຢາກກັບຢູ່ພຸ້ນນະ ແມ່ ບາງເທື່ອກໍເຂົາກັບຢູ່ພຸ້ນ. ກັບໃສນັ້ນລະ? ເຮືອນພໍ່ນະ. ບໍ່ຢາກກັບເຮືອນພໍ່? ໂດຍ ບໍ່ຢາກກັບ ຢູ່ກັບແມ່ເຖົ້າ. ອໍ ພໍ່ເຖົ້າ ບໍ່ ພໍ່ເຈົ້ານະມີເຮືອນຢູ່ບໍ່? ມີຢູ່. ເປັນເຮືອນແບບໃດນະ? ເຮືອນລາວເອງນີ້ບໍ່? ໂດຍ. ຢູ່ບ້ານຫຍັງເກາະ? ບ້ານເມືອງແສນ. ອໍ ໃກ້ໆຢູ່ສະໂປນເດ້. ແຕ່ວ່າເຈົ້າເຄີຍໄປຢູ່ບໍ່? ຂ້ອຍບາງເທື່ອກໍໄປຢູ່ ບໍ່ ບໍ່ ແຕ່ກີ້ນັ້ນເຈົ້າເຄີຍໄປຢູ່ ຕອນທີ່ວ່າເຈົ້າໃຫຍ່ມານີ້ ເຄີຍໄປນອນຢູ່ບໍ່? ກໍເຄີຍໄປຢູ່. ອໍ ແຕ່ ແລ້ວຕອນນີ້ທັງພໍ່ກັບແມ່ເຈົ້ານະ ຊິກັບໄປຢູ່ພຸ້ນບໍ່? ໂດຍ ມາເຮັດສວນມັນຢູ່ນີ້. ອັນນີ້ນະມາເຮັດສວນມັນ? ໂດຍ. ແຕ່ວ່າບັດແລ້ວນະ ລາວຊິກັບໄປຢູ່ພຸ້ນຢູ່? ໂດຍ ບາງເທື່ອກໍກັບ ບາງເທື່ອ. ແຕ່ວ່າເຈົ້ານະບໍ່ກັບຈັ່ງຊີ້ບໍ່? ໂດຍ ຢູ່ກັບແມ່ເຖົ້າ. ຢາກຢູ່ກັບແມ່ເຖົ້າ? ໂດຍ. ຊິບໍ່ກັບນຳພໍ່ກັບແມ່? ໂດຍ ບໍ່ຢາກກັບ. ບໍ່ຢາກກັບ? ໂດຍ. ເປັນແນວໃດຄືບໍ່ຢາກກັບລະ? ບໍ່ຢາກ. ຫື? ຄິດຮອດແມ່ຕູ້ແມ່ເຖົ້າບໍ່? ໂດຍ. ແມ່ນບໍ່ກັບນະ ຊິຢູ່ນຳແມ່ຕູ້ຢ່າງດຽວ ແມ່ເຖົ້າຢ່າງດຽວ? ໂດຍ. ຢູ່ຫຼາຍຄົນບໍ່ແມ່ນຢູ່ເຮືອນແມ່ເຖົ້ານະ? ກໍບາງເທື່ອກໍຫຼາຍ ນ້າບ່າວ ນ້າບ່າວຢູ່ເຮືອນຂອງມັນເອງ. ແລະນ້າສາວ. ນ້າສາວນຳ ນ້າສາວເພິ່ນກໍມີຜົວແລ້ວບໍ່? ບໍ່ ມີແລ້ວ. ມີນະ? ໂດຍ. ແຕ່ວ່າຄວາມຄິດເຈົ້າຈັ່ງໃດກໍຊິບໍ່ກັບໄປຢູ່ພຸ້ນຕິ? ໂດຍ. ຢູ່ກັບແມ່ເຖົ້າ. ຮະ? ຊິຢູ່ນຳແມ່ເຖົ້າຢ່າງດຽວ? ໂດຍ. ຊິບໍ່ຄິດຮອດແມ່ບໍ່ຊະ? ກໍຄິດຮອດຢູ່. ຄິດຮອດຢູ່? ໂດຍ. ຄິດຮອດແຕ່ວ່າບໍ່ໄປ? ໂດຍ. ຄັນມີເງິນ ມີເງິນມີຫຍັງກໍປຸກເຮືອນກໍຊິປຸກຢູ່ນີ້. ບາງເທື່ອກໍມີເງິນ ມີເງິນຫາປີກ້ວຍກໍໃຫ້ນ້ອງຢູ່. ຮະ? ຫາມີເງິນນະ. ຖ້າວ່າມີເງິນນີ້ ຖ້າວ່າເຈົ້າມີເງິນຫຼາຍອີ່ຫຼີເນາະ ສົມມຸດເຈົ້າບໍ່ຢາກເມືອນີ້ ເຈົ້າຊິປຸກເຮືອນຢູ່ພີ້ບໍ່? ຫຍັງ? ປຸກເຮືອນນະ. ປຸກເຮືອນຢູ່ພີ້. ໂດຍ. ແຕ່ວ່າເມືອພຸ້ນນະບໍ່ເມືອ? ໂດຍ ບໍ່ຢາກເມືອ. ບໍ່ຢາກເມືອ. ໂດຍ. ອັນ ບ່າວຖາມແດ່ ອັນຊຸມື້ນີ້ເຈົ້າວ່າເຈົ້າບໍ່ໄດ້ເອີ້ນພໍ່ເຈົ້າວ່າພໍ່ ເຈົ້າເອີ້ນແນວໃດ? ເອີ້ນພໍ່ແຫຼະ. ພໍ່ແຫຼະ. ໂດຍ. ຊື່ລາວບໍ່? ບໍ່ແມ່ນຊື່ລາວ ຊື່ນ້ອງຂ້ອຍ. ເອີ ຊື່ນ້ອງ ອັນນີ້ບໍ່? ໂດຍ. ແລ້ວລູກລາວບໍ່ຊະ? ຊື່ລູກລາວນະ. ບໍ່ ອັນລູກອັນນຳແມ່ເຈົ້ານີ້ມີຜູ້ດຽວລະບໍ່? ຕອນ ໂດຍ ຜູ້ຊາຍນະ. ຜູ້ຊາຍຜູ້ໜຶ່ງ ຂ້ອຍແຫຼະ. ບໍ່ ອັນນ້ອຍໆ ອັນມື້ວານມື້ຊືນນີ້ ອັນຢູ່ນັ່ງຢູ່ນີ້ນະ ອັນລູກລາວຄົນນີ້ລະຫວາ? ບໍ່ແມ່ນ. ບໍ່ແມ່ນລະຫວາ? ໂດຍ. ແຕ່ວ່າເອີ້ນຊື່ແບບວ່າພໍ່ຜູ້ນີ້ຊື່. ໂດຍ. ກໍນ້ອງຂ້ອຍເອີ້ນລາວວ່າພໍ່ເດ້. ລາວຍັງນ້ອຍເດ້. ລາວບໍ່ຮູ້ເດ້. ແຕ່ວ່າບໍ່ໄດ້ແມ່ນພໍ່ລາວຄືກັນເນາະ. ໂດຍ. ອໍ ສະແດງວ່າອັນວ່າເຈົ້າກັບແມ່ກັບລາວນີ້ມີແຕ່ເຈົ້າຜູ້ດຽວ. ໂດຍ. ອໍ ລູກຜູ້ດຽວ ລູກຕ່າງພໍ່ເນາະ ຕ່າງພໍ່ ເພາະວ່າພໍ່ເລີກລາກັນຕັ້ງແຕ່ຍັງນ້ອຍໆ. ໂດຍ. ແລ້ວບັດນີ້ກັບມາຢູ່ຫວ່າງປີກີ້ນີ້ພີ່ນ້ອງເອີຍ ປີ 2025 ນີ້ເນາະ. ບ່າວບຸນກໍໄດ້ຖາມເລື່ອງລາວເບິ່ງເນາະ ເພາະວ່າເຫັນນ້ອງເພິ່ນເວົ້າໃນອັນນັ້ນຢູ່ເມື່ອກີ້ນີ້ເນາະ ໃນຄລິບຂອງບ່າວເພິ່ນຢູ່ ໄດ້ຖາມເລື່ອງລາວໄປ ບ່າວບຸນກໍບໍ່ເຄີຍຮູ້ມາກ່ອນເນາະ ຄິດວ່າເພິ່ນພໍ່ກັບແມ່ເພິ່ນບໍ່ເຄີຍເລີກລາກັນຊີ້ດອກເນາະ ແຕ່ວ່າອັນນີ້ນະເລີກລາກັນແລ້ວ ແລ້ວກໍກັບມາໃໝ່ເນາະ. ຕອນທີ່ວ່າພໍ່ເຈົ້າທັນໄດ້ກັບມານີ້ ກໍເຈົ້າກໍນອນຢູ່ເຮືອນຫຼັງນີ້ເນາະ? ແຕ່ກ່ອນກໍນອນຢູ່ເຮືອນນີ້. ນອນນີ້ເນາະ? ໂດຍ. ນອນຢູ່ນີ້ແດ່ ແລ້ວກໍທ່ຽວໄປອັນ ຢູ່ອັນຫຍັງ ໂຮງງານແດ່ບໍ່? ໂດຍ. ນອນນີ້ແດ່ ແລ້ວກໍທ່ຽວໄປໂຮງງານແດ່ ກັບໄປກັບມາ ແຕ່ວ່າບັດນີ້ນະ ນອນໂຮງງານແດ່ ແລ້ວກໍມານອນອັນເຮືອນແມ່ເຖົ້າບັດນີ້ເນາະ. ໂດຍ. ແມ່ນຢູ່ນີ້ບໍ່ໄດ້ນອນແລ້ວບັດນີ້ເນາະ. ໂດຍ ແລ້ວເປັນອັນປະເພດເລື່ອງເຂົ້າເລື່ອງນ້ຳເດ້ຊະລູກ ກິນນຳແມ່ເຖົ້າຢ່າງດຽວບໍ່? ບໍ່ໄດ້ກິນນຳແມ່ບໍ່? ກິນກັບແມ່ເຖົ້າ. ອໍ ປະເພດຂອງຢູ່ຂອງກິນນີ້ເຈົ້າແມ່ນບໍ່ໄດ້ກ່ຽວກັບແມ່ເລີຍບໍ່? ໂດຍ ຢູ່ກັບແມ່ເຖົ້າ. ມີແຕ່ແມ່ເຖົ້າຢ່າງດຽວເລີຍ? ໂດຍ. ຫຼັກໆເນາະ? ໂດຍ. ອໍ ແມ່ນຢູ່ຫັ້ນເບິດເລີຍນະ ບໍ່ໄດ້ຢູ່ນີ້ເລີຍ. ທັງເລື່ອງອາຫານການກິນ ເຂົ້ານ້ຳຊ້ຳປານີ້ແມ່ນມີແຕ່ແມ່ກັບພໍ່ຢ່າງດຽວນີ້ເນາະ? ໂດຍ. ແມ່ນເຈົ້າບໍ່ໄດ້ມາໜຶ້ງມາກິນຢູ່ນີ້ເລີຍ? ໂດຍ ບາງເທື່ອກໍໄປຊ້ອນຫອຍກໍແບ່ງກັນ. ແບ່ງຢູ່. ໂດຍ. ຄຳໄດ້ຫຼາຍເນາະ? ໂດຍ. ຄຳໄດ້ໜ້ອຍກໍເຮົາກໍບໍ່ໄດ້ແບ່ງກິນເນາະ. ໂດຍ. ແມ່ນເຮັດກິນຢູ່ພຸ້ນເບິດເລີຍ. ໂດຍ. ເພາະວ່າຫຼັກໆຢູ່ນຳແມ່ຕູ້ເນາະ ແມ່ເຖົ້າເນາະ. ໂດຍ. ອໍ ພໍເຂົ້າໃຈແລ້ວເນາະ. ຄືກັນ ຄົກນີ້ກະ ຖ້າວ່າຢູ່ເຮືອນລາວກໍຊິຊື້ຢູ່ນີ້ເນາະ. ແຕ່ວ່ານີ້ຂອງພໍ່ກັບແມ່ນີ້ເນາະ. ໂດຍ. ເພິ່ນຕຳ ບໍ່ໄດ້ລ້າງເລີຍ ລາວກໍໄດ້ເອົາແບບນີ້ເລີຍເນາະ. ນັ້ນແຫຼະພີ່ນ້ອງເອີຍ ຈັ່ງໃດຊະເນາະ. ນັ້ນຄືລະບ່າວບອກກັນແດ່ ຈັ່ງໃດກໍພໍ່ຄືເກົ່າເນາະ ບໍ່ໃຫ້ຄຽດ ບໍ່ໃຫ້ຊັງເນາະ. ແຕ່ວ່າຄວາມຄິດຂອງເຈົ້າຕອນນີ້ນະ ຄິດວ່າພໍ່ເຈົ້ານີ້ຖິ້ມແມ່ເຈົ້າໄປກັບຖິ້ມເຈົ້າແມ່ນບໍ່? ແມ່ນບໍ່? ປະເຈົ້າຕອນຍັງນ້ອຍ ບໍ່ມາເບິ່ງແຍງແມ່ນບໍ່? ຄວາມຄິດເຈົ້ານະແມ່ນບໍ່? ທີ່ວ່າເຈົ້າບໍ່ຢາກເອີ້ນລາວພໍ່ນີ້ແມ່ນບໍ່? ແບບວ່າມີຄວາມຝັງໃຈຫັ້ນນະພີ່ນ້ອງເນາະ. ເປັນຫຍັງເພິ່ນຄືປະເຮົາໄປຈັ່ງຊີ້ເນາະ. ລາວກໍວ່າຂ້ອຍ ລາວດ່າຂ້ອຍ. ດ່າຕອນໃດ? ມື້ນັ້ນນະ ລາວຜິດກັນກັບແມ່ຂ້ອຍ. ລາວກໍດ່າຂ້ອຍ. ລາວຮ້າຍເນາະ. ໂດຍ. ເວົ້າງ່າຍໆນີ້ ມັນບໍ່ມີຄວາມຜູກພັນເນາະ. ທາງເຈົ້ານີ້ບໍ່ມີຄວາມຮັກຄວາມແພງຊະ ທາງພໍ່ກັບລູກນີ້ເນາະ. ມັນບໍ່ມີຄວາມຮັກແພງຕົງທີ່ວ່າເພິ່ນບໍ່ໄດ້ລ້ຽງເຈົ້າເນາະ ເຈົ້າກໍບໍ່ໄດ້ແພງເພິ່ນ ເພິ່ນກໍບໍ່ໄດ້ແພງເຈົ້າຊີ້ເດ້. ມັນຊິເປັນແນວນີ້ ມັນບໍ່ມີຄວາມຜູກພັນເດ້ເນາະ. ຮູ້ແຕ່ວ່າລູກ ທາງນີ້ກໍຮູ້ແຕ່ວ່າພໍ່ຫັ້ນນະ ແຕ່ວ່າບໍ່ໄດ້ດູແລເນາະ ບໍ່ໄດ້ລ້ຽງ ບໍ່ໄດ້ອັນນ່າ ເບິ່ງແຍງຫັ້ນນະ. ທາງນີ້ກໍເລີຍແບບວ່າບໍ່ມີຄວາມຜູກພັນ ແບບວ່າຮັກແພງພໍ່ຊີ້. ທາງພໍ່ກໍອາດຊິຮັກແພງຢູ່ ແຕ່ວ່າມັນກໍຊິຕ່າງກັນກັບຄວາມຄິດຂອງລູກ ຂອງລູກວ່າ ຮູ້ແຕ່ວ່າເພິ່ນບໍ່ໄດ້ລ້ຽງ ແລ້ວເຮົາບໍ່ມີຄວາມຜູກພັນຊີ້ນະ ຄວາມຄິດຂອງລູກ. ມື້ອື່ນຈະໄປໂຮງຮຽນບໍ່ລະ? ບໍ່ ມື້ວັນຈັນໄປ. ມື້ນີ້ ໂອ້ ມື້ນີ້ວັນເສົາເນາະ. ໂດຍ. ບໍ່ແມ່ນວັນທິດນີ້ຫວ່າ ລະບ່າວຄິດວ່າວັນທິດໄດ໋ມື້ນີ້ນະ. ເອີຍ ແມ່ນ ຄິດວ່າວັນທິດເນາະ ແຕ່ບໍ່ແມ່ນ ເປັນວັນອັນນີ້ພີ່ນ້ອງ ວັນເສົາມື້ນີ້ເນາະ. ເມື່ອວານນີ້ວັນສຸກ. ກະເປັນດິນດອນຕອນຫຍ້າຂອງທາງພໍ່ເຖົ້າຢູ່ເດ້ເນາະ. ໂດຍ. ພຸ້ນລະ ແມ່ເຖົ້າເຈົ້າບໍ່ໄດ້ຢູ່ບໍ່ມື້ນີ້? ແມ່ເຖົ້າລາວຢູ່ເຮືອນຢູ່ບໍ່ ແມ່ເຖົ້າເຈົ້າ? ໂດຍ. ຢູ່ຢູ່. ຢູ່ ແຕ່ລາວໄປເກັບມັນ. ໄປເກັບມັນ. ໄປເກັບມັນແລ້ວກໍເມືອ. ໂດຍ ເກັບມັນເນາະ. ມື້ອື່ນເຈົ້າຊິໄປໃສລະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ມື້ນີ້ໄປໃສມາແລ້ວ ແລ້ວແນ່ມື້ນີ້? ມື້ນີ້ນະ? ຢ້ານແລ້ວແຫຼະ. ຮະ? ບໍ່ຮູ້ຄືກັນ. ບໍ່ ຕັ້ງແຕ່ຕອນເຊົ້າມານີ້ເຈົ້າມາແຕ່ໃສ? ມາແຕ່ເກັບມັນ. ເກັບມັນ? ໂດຍ. ອັນເພິ່ນກົ້ນຫັ້ນບໍ່? ໂດຍ. ເກັບໃສ່ອັນກະເປົາຫັ້ນບໍ່? ໃສ່ກະສອບຫັ້ນບໍ່? ໂດຍ. ແລ້ວກໍລໍຖ້າເພິ່ນເອົາລົດມາ ອັນວ່າແບກຂຶ້ນເນາະ? ໂດຍ. ໂດຍ ມາແລ້ວເນາະ ມາແຕ່ເຊົ້າ ໄປແຕ່ເຊົ້າພຸ້ນເນາະ. ຖືວ່າໄປແລ້ວກໍມາເນາະ. ເອົາຄົກລາວໄວ້ກ່ອນພີ່ນ້ອງເອີຍ ດຽວມັນຊິແຕກຕື່ມອີກເນາະ. ຕັ້ງນີ້ກ່ອນເນາະ ນີ້ແຫຼະ ຂາດໆ ຫ່າງໆ ນີ້ແຫຼະພີ່ນ້ອງເນາະ ເນາະ. ໄອ້ຍະ ມີຫຍັງນັ້ນ ປາແດກບໍ່? ລົດໂຮງໝໍເນາະ. ອັນເຮືອນແຖວນີ້ນະ ມີແຕ່ຍາດພີ່ນ້ອງກັນເບິດເລີຍບໍ່ລະ? ມີແຕ່ຍາດພີ່ນ້ອງກັນເບິດເລີຍບໍ່? ຍາດພີ່ນ້ອງ. ອັນນີ້ກໍພີ່ນ້ອງເນາະ? ໂດຍ. ເວົ້າງ່າຍ ສີ່ຫຼັງຄານີ້ມີແຕ່ພີ່ນ້ອງກັນເບິດເລີຍ? ໂດຍ. ໂດຍ ໂດຍ ເນາະ. ເອົາຈ້ະ ມື້ນີ້ລາວບ່າວກໍຊິກັບກ່ອນບາດນີ້ເນາະ ຊິເດີນທາງກ່ອນ ຍັງອີກສອງສາມມື້ ສາມສີ່ມື້ພຸ້ນແຫຼະພີ່ນ້ອງເອີຍເນາະ ຊິຕໍ່ເຕົ່າກັບມາເນາະ. ນີ້ຊິເດີນທາງກ່ອນ ໄປ ລາວບ່າວກໍບໍ່ໄດ້ຊື້ຫຍັງມາຝາກເດີ ມີແຕ່ເອົາໄວ້ໄປຊື້ກິນນຳໂຮງຮ່ຳໂຮງຮຽນລູກຫຼານເດີ. ອ່ະ 50. ຂອບໃຈເດີ. ໂດຍ. ຂອບໃຈນຳບ່າວ. ໂດຍ ໄວ້ຊື້ເຂົ້າຕົ້ມຂະໜົມກິນໄປໂຮງຮຽນເນາະ. ໂດຍ. ໄປຊະເນາະ ມີແຕ່ລາວບ່າວຊິເດີນທາງກ່ອນ. ໂດຍ. ຈັ່ງໃດກະສູ້ໆ ເນາະ. ໄປ ສະບາຍດີລູກຫຼານເດີ. ໂອເຄ ເອົາໄມ້ບ່າວແດ່ ໄມ້ ໄປຊະເນາະ ມາພຸ້ນແຫຼະຈັ່ງພໍ້ກັນເນາະ. ໄປຊະພີ່ນ້ອງເອີຍເນາະ ມີແຕ່ເດີນທາງກ່ອນບາດນີ້. ອັນໃດເຮືອນອັນນ້ອງລ້ຽງນອນ ອັນນີ້ບໍ່? ອັນຫຼັງນັ້ນເດ້ ຈະເຮືອນໃຜລະ? ຮະ? ບໍ່ໄດ້ແມ່ນເຮືອນນ້ອງລ້ຽງຕົວນັ້ນເນາະ? ໂອ້ ອັນແຕງກົວບໍ່? ແຕງຈິງຕົວນັ້ນ. ແມ່ນ ຕົວນີ້ເຮືອນແຕງຈິງ. ອໍ ນັ້ນບໍ່ໄດ້ແມ່ນບໍ່? ໂດຍ. ໂອ້ ມີຄົນຢູ່ບໍ່ຢູ່? ຄົນຕາຍແລ້ວ ມີແຕ່ເມຍລາວຢູ່ ຕອນນີ້ນະ. ໂດຍ. ອໍ ອັນແຕງຈິງນີ້ຢູ່ນີ້. ໂດຍ. ອໍ ອັນນັ້ນຊິປຸກນີ້ແມ່ນເຮືອນແຕງຈິງ. ອໍ ໂດຍ ກິນ ກິນ ກິນເຈົ້າ. ຄິດວ່າຫຼັງນັ້ນໃດ ບ່າວບຸນຄິດນະ. ແມ່ນ. ແມ່ນຫຼັງນີ້. ໂດຍ. ກຳລັງຊິປຸກນີ້ ແຕ່ວ່ານອນອັນນັ້ນເນາະ ພໍ່ນັ້ນເນາະ ຫຼັງນ້ອຍນັ້ນ. ເອົາ ເຂົ້າໃຈຜິດຊະເນາະ. ໄປໆ ຊະພີ່ນ້ອງເນາະ ມີແຕ່ບ່າວບຸນກະຊິເດີນທາງ ອັບເດດເນາະ ຈັ່ງຕ່າວໆ ອວຍກັບພີ່ນ້ອງເອີຍ. ໂອ້ ອັນນີ້ເຫັນເພິ່ນກິນໄດ້ເດ້ນີ້ເນາະ ແມ່ນບໍ່ລະ? ເພິ່ນກິນໄດ້ບໍ່ນີ້ນະ? ເອົ້າ ເຫັນຢູ່ຕ່າງປະເທດເພິ່ນກິນໄດ້ນີ້ນະ ຖ້າມັນຊິແມ່ນອັນດຽວກັນເດ້ເນາະ. ນີ້ ແມ່ນບໍ່ພີ່ນ້ອງເອີຍ? ເຫັນໃນຄລິບເນາະ ບ່າວບຸນກໍໄດ້. ເພິ່ນຄືບໍ່ມີເປັດຂາຍລະມື້ນີ້? ເປັດອັນເພິ່ນຂາຍໃນນີ້ເດ້. ເຂົາໄປຂາຍຢູ່ໂຮງພະຍາບານຢູ່ທະເລ. ບໍ່ມີຊ້ຳຢູ່ນີ້ເນາະ. ລົດເດີ ລົດເດີເນາະ. ໄປຊະພີ່ນ້ອງເນາະ ມີແຕ່ບ່າວບຸນກະຊິລ່ຳລາພຽງເທົ່ານີ້ ໄປເຈີກັນໃໝ່ເນາະ. ໄປ ສະບາຍດີ ໄປ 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 ລົດ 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 ລົດ.